ເຄ ເປີດພາບມາມື້ນີ້ພີ່ນ້ອງເນາະ ມື້ນີ້ສະໜິດກະອອກມາສວນພີ່ນ້ອງເອີຍເນາະ ວ່າຊິໄປຖ່າຍຄລິບກັບທີມງານເພິ່ນພີ່ນ້ອງເນາະ ແຕ່ວ່າມັນທີ່ວ່າຕາກໄວ້ກະແຫ້ງແລ້ວພີ່ນ້ອງເອີຍເນາະ ກໍເລີຍໂທຫາຂໍແຮງງານທີມງານເຮົານີ້ແຫຼະພີ່ນ້ອງເນາະ ທີມງານລາວໃຕ້ເຮົານີ້ແຫຼະພີ່ນ້ອງເອີຍເນາະ ຊ່ອຍສະໜິດຄາບແລງດອກພີ່ນ້ອງເນາະ ກ່ອນອື່ນກະຫັນໜ້າຫັນຕາມາທາງພີ້ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດພີ່ນ້ອງ ກະຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ມາພົບມາພໍ້ກັນມື້ນີ້ພີ່ນ້ອງເນາະ ສາວນິດກະເຂົ້າມາຂາຍມັນມື້ນີ້ພີ່ນ້ອງເນາະ ຂາຍຊ່ອຍທາງຄອບຄົວເພິ່ນອີກພີ່ນ້ອງເອີຍເນາະ ເພາະວ່າແຕ່ລະມື້ສະໜິດກະບໍ່ຄ່ອຍຊິໄດ້ເຂົ້າມາເຮັດຊ່ອຍເພິ່ນດອກເນາະ ສະໜິດກະຊິໄປຫາຖ່າຍຄລິບຖ່າຍຫຍັງເນາະ ກໍເລີຍວ່າມື້ນີ້ໂອກາດດີພີ່ນ້ອງເນາະ ເພາະວ່າຫາທາງທີມງານນີ້ແຫຼະພີ່ນ້ອງເນາະ ມາຊ່ອຍສາວນິດເນາະ ຂາຍມັນມື້ນີ້ພີ່ນ້ອງເອີຍເນາະ ທັງບ່າວຊາຍ ແລ້ວກະບ່າວມິກ ແລ້ວກະສາວໜູນາພີ່ນ້ອງເນາະ ມາຂາຍມັນຂາຍເຜືອກຊ່ອຍສະໜິດນີ້ແຫຼະເນາະ ກະຊິວ່າວ່າງງານບໍ່ເນາະ ກະບໍ່ໄດ້ວ່າງພີ່ນ້ອງເອີຍເນາະ ເພາະວ່າທີມງານເພິ່ນກະອີ່ຕົນນີ້ແຫຼະເນາະ ອີ່ຕົນສາວນິດ ບໍ່ທວງບໍ່ທັນພີ່ນ້ອງເອີຍເນາະ ກໍເລີຍວ່າມາຊ່ອຍສາວນິດເນາະ ພຽງແຕ່ຄາບແລງນີ້ແຫຼະພີ່ນ້ອງເນາະ ນອກຈາກນັ້ນກະເພິ່ນກະຊິໄດ້ໄປຖ່າຍຄລິບຖ່າຍຫຍັງຕໍ່ພີ່ນ້ອງເອີຍເນາະ ມາຊ່ອຍສາວນິດແລ້ວກະພີ່ນ້ອງເນາະ ໄປ ເຂົ້າໄປຫາທາງທີມງານສາວນິດເລີຍພີ່ນ້ອງເອີຍເນາະ ເດ້ພີ່ນ້ອງ ເດີ່ນສະຖານທີ່ເນາະ ຂາຍເຜືອກຂາຍມັນພີ່ນ້ອງເອີຍ ລົດນີ້ໄປແລ້ວພີ່ນ້ອງເນາະ ມາບໍ່ທັນຊ້ຳພີ່ນ້ອງເນາະ ພາກັນໄປຖ່າຍຄລິບຖ່າຍຫຍັງນີ້ແຫຼະເນາະ ເລີຍອອກມານຳບໍ່ທັນເນາະ ຄອບຄົວເພິ່ນກໍໄດ້ອອກໄປຂາຍກ່ອນພີ່ນ້ອງເອີຍເນາະ ເຈັດແປດພາບັດ 10 ພາບັດນີ້ແຫຼະພີ່ນ້ອງເອີຍເນາະ ອໍ ໂທ້ ເດ້ ທາງນັ້ນບ່າວຊາຍຢືນຖ້າພີ່ນ້ອງເອີຍເນາະ ເດ້ ທີມງານພີ່ນ້ອງເອີຍ ສະບາຍດີເດີ ສາວໜູນາ ໂດຍ ບ່າວຊາຍ ໂດຍ ບ່າວ ສະບາຍດີ ໂດຍ ບ່າວມິກ ພີ່ນ້ອງເອີຍ ມາຊ່ວຍສາວນິດ ໂດຍ ຊ່ວຍສາວນິດເພິ່ນຂາຍມັນມື້ນີ້ ໂດຍ ມາຊ່ວຍນ້ອງສາວນິດ ບໍ່ທວງບໍ່ທັນເດ້ ໃສ ມັນບໍ່ 14 ລໍ້ ພາບັດໜຶ່ງ 14 ລໍ້ ໂດຍ ໄປພີ່ນ້ອງ ໄປເບິ່ງມັນທີ່ວ່າແຫ້ງລຽບຮ້ອຍພີ່ນ້ອງເອີຍເນາະ ຄັກເນາະ ກອບດີ ໂດຍ ແມ່ນ ໂອເຄບໍ່ ໂອເຄ ມັນມີແປ້ງມ່ວນນີ້ ຂາວຈົວະດີ ສອງງວດນີ້ແຫຼະເດ້ ບ່າວຊາຍ ສອງງວດນີ້ແຫຼະໄດ໋ ຕາກນີ້ ແມ່ນ ສອງງວດ ໂດຍ ງວດໜຶ່ງເທົ່າໃດນີ້ ງວດກ່ອນຫວາ 10 ແພບໍ່ ແມ່ນ ງວດກ່ອນ 15 ແພ ງວດນີ້ລະ 10 ແພ ເພາະວ່າມັນຮົກແດ່ທາງນັ້ນ ເປັນພະລານຫີນ ເລີຍບໍ່ຢາກໄດ້ປານໃດ ຂ້າງໂນ້ນໄປພຸ້ນເດ້ພີ່ນ້ອງເອີຍເນາະ ໄດ້ແຕ່ເດີ່ນກາງນີ້ພີ່ນ້ອງ ແລ້ວກໍລົງໄປລຸ່ມ ບໍ່ຮູ້ວ່າແລ້ວຫຼືຍັງເນາະ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນພີ່ນ້ອງ ມີແຕ່ນ້ອງສາວເພິ່ນ ມີແຕ່ນ້ອງສາວເພິ່ນມາຫຼົກພີ່ນ້ອງເອີຍ ສາວນິດກະໄປເລີຍ ຫາຖ່າຍຄລິບຖ່າຍຫຍັງນີ້ແຫຼະ ກັບທີມງານພີ່ນ້ອງເນາະ ຕອນນີ້ກະລໍຖ້າລົດມາເນາະ ບ່າວມິກ ໂດຍ ນັ່ງຖ້າພີ່ນ້ອງເອີຍເນາະ ໂດຍ ໂດຍ ກະບະຄໍຍາວ ໂອເຄພີ່ນ້ອງເອີຍເນາະ ສູງເດ້ ສູງໄດ ຢ່າຫົວເດີ ເຈົ້າຂອງນີ້ມັກຫົວຂະໜາດພີ່ນ້ອງເອີຍ ອ້າຍອອກທັນລົດບໍ່? ຕອນນີ້ກໍສາວໜູນາພີ່ນ້ອງເອີຍ ສະບາຍດີ ປ່ຽນຮ່າງແລ້ວບັດນີ້ ປ່ຽນຮ່າງແລ້ວ ປ່ຽນຮ່າງໃໝ່ແລ້ວ ໂອ້ຍ ກ້ອງມາ ສາວໜູນາປ່ຽນຮ່າງພີ່ນ້ອງເອີຍ ຮ່າງໃໝ່ເລີຍ ເປັນຄົນລະຄົນເລີຍ ບໍ່ ບາດນີ້ຊະນີ້. ໂດຍ. ເອົາ ຈັບອັນນີ້ໃຫ້ແດ່ ຈັບໂທລະສັບໃຫ້ແດ່ເດີ ອັດໃຫ້ແດ່ກໍໄດ້ ກໍດີຄືກັນໄດ໋. ຄັ້ງແລກແຫກມານຂອງປີ 2026 ເດີນີ້. ໂອ້ຍ ເປັນຈັ່ງໃດລະ? ດຶງລະ ດຶງຕິບ່າວມິກ ພໍໄດ້ຫຍອກພີ່ນ້ອງ. ໃຫ້ພີ່ໃຫ້ນ້ອງເບິ່ງບັນຍາກາດພີ່ນ້ອງ ໃນການຂາຍມັນເນາະ ທີມງານນະພີ່ນ້ອງເອີຍ ສູ້ບໍ່ຖອຍເນາະ ບ່າວຊາຍ. ໃສ່ລົດອີຕອກພີ່ນ້ອງເອີຍ. ເດ້. ໂອ້ ຂ້ອຍບໍ່ແລ່ນນຳພວກເຈົ້າເດີ ເຈົ້າແລ່ນກ່ອນ. ຂັ້ນຕອນພີ່ນ້ອງເນາະ ບໍ່ໄດ້ຫອບໃສ່ຊາມໃສ່ຫຍັງ ລົດຫຍັງກໍບໍ່ມີພີ່ນ້ອງ ແຮງງານລ້ວນໆ. ມາ ຂ້ອຍຢູ່ທາງຫຼັງເອົາ. ດຶກຝີສາວໜູນາເພິ່ນກັບພີ່ນ້ອງ ສູ້ບໍ່ຖອຍເນາະ ເດ້. ຢ່າໄປເດີ ໃກ້ຂ້ອຍລົມ. ຢຽບຕິ. ບໍ່ຊິເຕັມ ຖ່າຍຕໍ່ ເດ້ ເຕັມທີ່ພີ່ນ້ອງ. ທາງໜ້າບໍ່? ທາງຂ້ອຍບໍ່? ອ້າວ. ໜຶ່ງ ສອງ ສາມ. ຊ່ອຍກັນພີ່ນ້ອງ. ຍັງໄດ້ປ່ຽນກັນຕະຫຼອດ. ທີມງານຊ່ອຍກັນພີ່ນ້ອງເອີຍ. ເອີ ໂອເຄ ລຽບຮ້ອຍ. ໂອ້ ຈັ່ງຊີ້ ມັນຊິບໍ່ຂາດເບິດບໍ່? ໂອ້ ຂາດດີ ຂາດເດ້ ຂາດ. ມັນພໍແຮງແລ້ວບໍ່ຈັກ. ກະຊ້ຳ ກະຊ້ຳ ຕັກເອົາ ໃຫ້ມັນເບົານີ້. ມາໄປພີ້ຕິ. ໂອ້ຍ ມີກ້ອງເຮົາ ນີ້ ເຂົາກໍຮຸບເຂົາໃສ່. ນີ້ ມາເລີຍ ມາເລີຍ ມາຮຸບມັນນີ້. ມີສອງລະບົບ. ນີ້ກໍຄືພັນລະຍາ ເອົາເຮີ້ຍ ເອົາເລີຍ ສາມີ ສາມີເນາະ. ໂອເຄ ພໍດີຮອດຮ້ານພີ່ນ້ອງເອີຍເນາະ ຮ້ານມັນນານາພີ່ນ້ອງເນາະ. ນີ້ລາຄາພີ່ນ້ອງ ຮ້ານມັນນານາ. ເອີ ເຊີເດ້ ທາງເຂົ້າຮ້ານເພິ່ນພີ່ນ້ອງເອີຍ ສີຕາກນຳເລີຍລະທາງນັ້ນເນາະ. ເອີ ຮອດຮ້ານເພິ່ນແຫຼະ ພີ່ນ້ອງເອີຍເນາະ. ເຊີ ຮຽບຮ້ອຍເນາະ. ທາງນັ້ນພຸ້ນຂ້ຽວກັນສີມັນຢູ່ພີ່ນ້ອງ. ໂອ້ 80 ຢູ່ບໍ່? ບໍ່ແປນ ຮະ? 80 ຢູ່ບໍ່? ພຸ້ນແຫຼະ. ຮຽບຮ້ອຍພີ່ນ້ອງເນາະ. ນີ້ ປ້າໂທ້ ພີ່ນ້ອງເອີຍເນາະ ຫຼາຍເຕີບພີ່ນ້ອງເອີຍ ມັນເພິ່ນ ລານມັນໜາໆ. ສີຮຽບຮ້ອຍພີ່ນ້ອງເອີຍເນາະ. ກອງຂ້າງນັ້ນເພິ່ນກຳລັງສີທາງນັ້ນພີ່ນ້ອງເນາະ. ເບິ່ງນີ້ເພິ່ນສີອັນເປັນທີ່ສຳເລັດຮຽບຮ້ອຍພີ່ນ້ອງເອີຍເນາະ. ຕອນຂາອອກພີ່ນ້ອງ 590 ເນາະ ແມ່ນບໍ່? 590 ກິໂລ. ນັ່ງລໍຖ້າພີ່ນ້ອງເອີຍເນາະ ໄປຂາຍແຫຼະ ປະມານສາມສີ່ຖ້ຽວນີ້ແຫຼະພີ່ນ້ອງເນາະ. ຍັງອີກປະມານຖ້ຽວໜຶ່ງພີ່ນ້ອງເນາະ. ລໍຖ້າກັບພີ່ສາວໜູນາພີ່ນ້ອງເອີຍ ມືດແລ້ວພີ່ນ້ອງເນາະ. ໂດຍ ເພື່ອຊິອັນນີ້ໄດ້ພີ່ນ້ອງເອີຍເນາະ. ສະບາຍດີອີກຮອບເດີ. ໂດຍ ໂດຍ ສະບາຍດີອີກຮອບຄ່ຳເນາະ. ໂດຍ ຕອນນີ້ສະໜິດແລ້ວກະບ່າວມິກເນາະ ລໍຖ້າ ຄ່ຳແຮງແລ້ວພີ່ນ້ອງເອີຍເນາະ ຍັງບໍ່ທັນໄດ້ມາ. ຍັງຖ້ຽວດຽວນີ້ແຫຼະພີ່ນ້ອງເນາະ ຍັງຕອກດຽວກະຊິໂອເຄແຫຼະພີ່ນ້ອງເນາະ. ທີ່ວ່າຈຳນວນທີ່ວ່າຂາຍມັນມື້ນີ້ກໍບໍ່ທັນຮູ້ພີ່ນ້ອງເນາະ. ລໍຖ້າເພິ່ນຂາຍສຳເລັດແລ້ວສະຫຼຸບ ຈັ່ງຊິສະຫຼຸບເນາະ ບ່າວມິກ. ໂດຍ ລາຄາມັນນີ້ເທົ່າໃດ ບ່າວມິກ ຈື່ຢູ່ບໍ່? 3,300 ບໍ່? 3,200 3,200 ຕິບໍ່? ລົງເນາະ. ແມ່ນ ຊິປະມານນັ້ນແຫຼະພີ່ນ້ອງ. ຈັ່ງໃດ ຄືວ່າກອດເອິກໜາວບໍ່? ໜາວ. ບ່າວມິກໜາວພີ່ນ້ອງ. ຄ່ຳແລ້ວເນາະ. ໂດຍ ຕາເວັນຕົກດິນແລ້ວ ເລີ່ມບໍ່ມີແສງແດດແລ້ວ ອາກາດກໍຮູ້ສຶກວ່າ ອາກາດເລີ່ມໜາວ ເລີ່ມໜາວຂຶ້ນມາແລ້ວເດ້ບັດນີ້. ໂດຍ ເມື່ອນີ້ບ່າວມິກຊິໄດ້ອາບນ້ຳບໍ່ ບ່າວມິກ? ອາບແລ້ວເນາະ. ຄິດວ່າບ່າວມິກເພິ່ນຊິບໍ່ອາບນ້ຳນີ້ເນາະ. ໂດຍ ອາບ ອາບແລ້ວ ເນາະ. ມີແຕ່ວ່າລໍຖ້າພີ່ນ້ອງເອີຍເນາະ. ບໍ່ອາບບໍ່ໄດ້ ເພາະວ່າ ໂດຍ ທາງ ໄງມັນເນາະ ໄງມັນຄັນ. ທາງບ່າວສາຍກຳລັງເດີນທາງມານີ້ແຫຼະພີ່ນ້ອງເນາະ ໄປຂາຍມັນ. ມີແຕ່ລໍຖ້າເພິ່ນພີ່ນ້ອງເນາະ ໄປພົບໄປພໍ້ກັນຢູ່ເຮືອນສະໜິດເລີຍພີ່ນ້ອງເນາະ ເພາະວ່າຄ່ຳມືດແຮງແລ້ວເນາະ. ສະໜິດກະໄປເປີດໝ່ອງນັ້ນເນາະ ບ່າວມິກເນາະ. ໂດຍ ໂດຍ ຈະໄປສະຫຼຸບຢູ່ເຮືອນ ໄດ້ ໂດຍ ໄປສະຫຼຸບຜົນຢູ່ເຮືອນເລີຍເນາະ ໃຫ້ພໍ່ແມ່ FC ຮູ້ນຳກັນພີ່ນ້ອງເນາະ ວ່າຂາຍມັນສະໜິດມື້ນີ້ໄດ້ເທົ່າໃດເນາະ ເພາະວ່າແຮງງານທີມງານນີ້ແຫຼະເນາະ ມາຊ່ອຍກັນພີ່ນ້ອງເອີຍເນາະ ເພາະວ່າກໍບໍ່ມີໂອກາດດອກ ທີ່ວ່າຄັນວ່າສະໜິດເອງຂາຍກໍບໍ່ທັນພີ່ນ້ອງເນາະ ຄ່ຳແບບນີ້ແຫຼະພີ່ນ້ອງເນາະ. ນີ້ຍັງຄ່ຳພີ່ນ້ອງເອີຍເນາະ ຫາທີມງານເພິ່ນມາຊ່ອຍຍັງວ່າຄ່ຳພີ່ນ້ອງເອີຍເນາະ ມີແຕ່ລໍລຸ້ນພີ່ນ້ອງເນາະ. ໂອເຄພີ່ນ້ອງເອີຍເນາະ ຕັດພາບມາເນາະ ກໍມາ ຮອດເຮືອນເທິງຊານພີ່ນ້ອງເນາະ ໄປຂາຍມັນສຳປະຫຼັງມາພີ່ນ້ອງເອີຍເນາະ ຈົນຄ່ຳຈົນມືດສະໜິດກໍໄດ້ ເລີຍວ່າມາປິດຄລິບເອົາຢູ່ເຮືອນພີ່ນ້ອງເນາະ ເພາະວ່າສຽງກໍວຸ້ນແຊວແດ່ເນາະ ຢູ່ໃນຮ້ານເພິ່ນພີ່ນ້ອງເອີຍເນາະ. ຕອນນີ້ກໍຈັກໂມງລະ ສາວໜູນາ? 6 ໂມງ. 6 ໂມງແລ້ວບໍ່? ພໍດີ 6 ໂມງພີ່ນ້ອງເອີຍເນາະ ໄປຂາຍປະມານ 4 ໂມງເນາະ ເຮົາໄປເນາະ. ແມ່ນ 4 ໂມງ. 4 ໂມງເນາະ ໄປຂາຍມັນເນາະ ຕອນ 4 ໂມງພີ່ນ້ອງເອີຍ ໄປຂາຍພໍດີປະມານສີ່ລົດຕອກພີ່ນ້ອງເນາະ ສີ່ລົດຕອກ ແລ້ວກະຕອກໜຶ່ງກໍປະມານສອງປະບັດເນາະ ສອງປະບັດກັບເຄິ່ງເນາະ ສາວໜູນາ. ໂດຍ ໃຫ້ທາງສາວໜູນາເພິ່ນໄລ່ໃຫ້ພີ່ນ້ອງເອີຍເນາະ ວ່າໄດ້ເທົ່າໃດມື້ນີ້ ໄດ້ເທົ່າໃດ? ຄັນລົດແລກນີ້ 2 ລ້ານປາຍ 2 ລ້ານປາຍ ຄັນລົດທີສອງ ຄັນລົດທີສາມກໍ 2 ລ້ານ ປາຍ 2 ລ້ານເທົ່າໃດ? 2 ລ້ານ 13 ຕົວນີ້ກໍ 2 ລ້ານ 13 ໄລ່ລວມໂລດ ມັນຖືກເທົ່າໃດ? ສອງ ສີ່ ຫົກ ເຈັດ 7 ລ້ານ 7 ລ້ານປາຍເນາະ 7 ລ້ານປາຍ. ໂອເຄ ປາຍເທົ່າໃດ? 7 ລ້ານ 8 ແສນຕິ ແມ່ນບໍ່? ແມ່ນບໍ່? 7 ລ້ານ 8 ແສນ 9 ແສນ ແມ່ນລະ 7 ລ້ານ 9 ແສນ ເກືອບຊິຮອດ 8 ລ້ານ. ບໍ່ໄດ້ເນາະ. ບໍ່ຮອດຊ້ຳ 8 ລ້ານເນາະ. 7 ລ້ານປາຍພີ່ນ້ອງເອີຍເນາະ. ເຈົ້າ ບ່າວສາຍກໍກັບປະລະພີ່ນ້ອງເນາະ ເພາະວ່າມັນຄ່ຳ ສະໜິດກໍເລີຍຍັງເຂົ້າໄປຮ້ານເພິ່ນພີ່ນ້ອງເນາະ ໄປຮ້ານທີ່ວ່າເພິ່ນຮັບຊື້ມັນນີ້ແຫຼະພີ່ນ້ອງເນາະ ຈົນຄ່ຳຈົນມືດ ຫາທາງທີມງານນີ້ແຫຼະມາຊ່ອຍພີ່ນ້ອງເອີຍເນາະ. ທາງບ່າວສາຍກໍໄດ້ກັບ ແລ້ວກໍບ່າວມິກເນາະ ເພິ່ນກໍໄດ້ກັບແຫຼະພີ່ນ້ອງເອີຍເນາະ. ສະໜິດເຮົາກໍມາຮອດພີ່ນ້ອງເນາະ ມີແຕ່ສາວໜູນາເພິ່ນເນາະ ມານັ່ງຖ້ານີ້ແຫຼະ. ມານັ່ງລຸ້ນເບິ່ງເງິນເນາະ ສະໜິດວ່າຊິໄດ້ຈັກລ້ານມັນ. ໂດຍ ຊິເອົານ້ຳຫຍັງ? ກິນນ້ຳຫຍັງ? ສາວໜູນາ ນ້ຳດື່ມ. ນ້ຳດື່ມກໍໄດ້. ເອົາໄໝ? ບໍ່ເປັນຫຍັງດອກ. ໃຜເອົາແລ້ວແຫຼະຢູ່ຫັ້ນຫະ. ເບິ່ງສະໜິດເພິ່ນນັບເງິນກໍດີໃຈແຫຼະ. ປາໂທ້ ປານນັ້ນພຸ້ນເນາະ. ແມ່ນ. ຄ່ຳມືດແລ້ວພີ່ນ້ອງເອີຍເນາະ. ເງິນກໍດີຄືກັນເດ້. ໂດຍ ໂອເຄພີ່ນ້ອງເອີຍເນາະ. ສະໜິດກະມາຮອດເຮືອນເທິງຊານເປັນທີ່ລຽບຮ້ອຍພີ່ນ້ອງເນາະ. ລວມທັງໝົດກໍພໍດີຢູ່ສີ່ຕອກມື້ນີ້ເນາະ. ສີ່ຕອກພີ່ນ້ອງເອີຍ ຂາຍມັນມື້ນີ້ ເອົາລົດອີຕອກນັ້ນແຫຼະເນາະ. ລວມມູນຄ່າທັງໝົດພໍດີໄດ້ຢູ່ 7 ລ້ານພີ່ນ້ອງເນາະ 7 ລ້ານປາຍ. ໂດຍ 7 ລ້ານ 9 ແສນ ພີ່ນ້ອງເອີຍເນາະ. ເງິນຈຳນວນນີ້ສະໜິດກະຄືໃຊ້ຈ່າຍທີ່ວ່າຈຳເປັນນີ້ແຫຼະພີ່ນ້ອງເນາະ. ແບ່ງໃນການທີ່ວ່າເດີນທາງໄປຫາຖ່າຍຄລິບແດ່ພີ່ນ້ອງເອີຍເນາະ ກໍບໍ່ມີເນາະ. ສະໜິດກະເລີຍຂາຍມັນນີ້ແຫຼະ ແຍກເອົາໃນນີ້ແຫຼະພີ່ນ້ອງເອີຍເນາະ. ວ່າຊິໄປຖ່າຍຄລິບກັບທີມງານນີ້ແຫຼະພີ່ນ້ອງ ພໍໄດ້ໃສ່ນ້ຳໝູກນ້ຳມັນເນາະ ສາວໜູນາ. ໂດຍ ເພາະວ່າສະໜິດເອງກະບໍ່ມີພີ່ນ້ອງເອີຍເນາະ ເງິນທາງອັນນີ້ ຢູທູບສະໜິດກໍບໍ່ທັນໄດ້ໄດ້ພີ່ນ້ອງເນາະ. ແຕ່ວ່າຍ້ອນໃຈມັກນີ້ແຫຼະພີ່ນ້ອງ ຈັ່ງໃດກໍຊິສູ້ເນາະ ສາວໜູນາ. ໂດຍ ໂດຍ ໂອເຄພີ່ນ້ອງເນາະ. ສຳລັບຄລິບນີ້ພີ່ນ້ອງ ສະໜິດກໍຊິໄດ້ຈົບຄລິບໄປພຽງເທົ່ານີ້ພີ່ນ້ອງເອີຍ. ພົບພໍ້ກັນໃໝ່ໃນຄລິບຕໍ່ໄປພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ ບາຍບາຍ. ບາຍບາຍ.